ຈ້ງການດ່ວນ ໃຫ້ກວດກາຄືນຕາຕະລາງຫົວໜ່ວຍລາຄາເກັບຄ່າຜ່ານເສັ້ນທາງ 16W ແລະ 16E ບໍ່ອະນຸຍາດໃຫ້ເກັບຄ່າຜ່ານທາງລວມຢູ່ຈຸດດຽວ. ວັນທີ 16 ມັງກອນ 2026, ຫ້ອງວ່າການແຂວງຈຳປາສັກແຈ້ງຜົນຂອງກອງປະຊຸມປະທານ, ຮອງປະທານຄະນະກຳມະການປົກຄອງແຂວງມາຍັງທ່ານເພື່ອຮັບຊາບ ແລະ ປະຕິບັດຄື ໜຶ່ງ ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ກວດກາຄືນຕາຕະລາງຫົວໜ່ວຍລາຄາການເກັບຄ່າຜ່ານທາງ ໂດຍໃຫ້ປະຕິບັດຢ່າງຖືກຕ້ອງ, ສອດຄ່ອງຕາມບົດລາຍງານຂອງກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 308/ຍທຂ ລົງວັນທີ 9 ພຶດສະພາ 2025. ສອງ ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ອອກໜັງສືແຈ້ງການໃຫ້ບໍລິສັດດວງດີກໍ່ສ້າງຂົວທາງຈຳກັດ ໃຫ້ເກັບແຕ່ລະຈຸດຕາມສັນຍາທີ່ມີກັບລັດຖະບານ, ບໍ່ອະນຸຍາດໃຫ້ເກັບຄ່າຜ່ານທາງລວມຢູ່ຈຸດດຽວ. ສາມ ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ປະສານສົມທົບກັບພະແນກການເງິນແຂວງ, ສ່ວຍສາອາກອນປະຈຳແຂວງ ແລະ ພາກສ່ວນທີ່ກ່ຽວຂ້ອງ ກວດກາຄືນການປະຕິບັດເງື່ອນໄຂ ແລະ ຂັ້ນຕອນຕ່າງໆ ໃນການເກັບອັດຕາໃໝ່ ທີ່ລະບຸໄວ້ໃນແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 1291/ຫສນຍ ລົງວັນທີ 24 ກໍລະກົດ 2025 ເພື່ອໃຫ້ບໍລິສັດຜູ້ສຳປະທານປະຕິບັດຢ່າງຄົບຖ້ວນ ແລະ ເຂັ້ມງວດ. ສີ່ ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ປະສານສົມທົບກັບພະແນກການເງິນແຂວງ, ສ່ວຍສາອາກອນປະຈຳແຂວງ, ພາກສ່ວນທີ່ກ່ຽວຂ້ອງ ແລະ ບໍລິສັດປັບປຸງລະບົບເກັບເງິນໃຫ້ເປັນລະບົບດຽວຂອງກະຊວງການເງິນ ໂດຍໃຫ້ສຳເລັດພາຍໃນເດືອນມັງກອນປີ 2026. ຫ້າ ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ກວດກາຄືນບັນດາເອກະສານ ເປັນຕົ້ນແມ່ນ ບົດວິພາກເສດຖະກິດ, ເຕັກນິກ, ສັນຍາທີ່ມີກັບລັດຖະບານ, ໂດຍສະເພາະແມ່ນບັນດາໜ້າວຽກຕ່າງໆທີ່ໄດ້ກຳນົດໄວ້ ເຊັ່ນ ມາດຕະຖານເຕັກນິກຂອງເສັ້ນທາງ, ການແຕ້ມເສັ້ນບອກທາງ, ປ້າຍບອກທາງ, ລະບົບໄຟເຍືອງທາງ ແລະ ບັນດາໜ້າວຽກອື່ນໆໃຫ້ຖືກຕ້ອງ ແລະ ຄົບຖ້ວນ, ພ້ອມທັງກຳນົດໄລຍະເວລາໃນການຈັດຕັ້ງປະຕິບັດຢ່າງຊັດເຈນ. ຫົກ ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ສັ່ງລວມລາຍງານຜົນຂອງການຈັດຕັ້ງປະຕິບັດໃນໄລຍະຜ່ານມາ ຕໍ່ກັບການຄົ້ນຄວ້າການສະເໜີເກັບອັດຕາຄ່າຜ່ານທາງອັດຕາໃໝ່ ເສັ້ນທາງເລກທີ 16W ແລະ ເສັ້ນທາງ 16E ຂອງບໍລິສັດດວງດີກໍ່ສ້າງຂົວທາງຈຳກັດ ແລະ ບໍລິສັດຫຸ້ນສ່ວນພາກໃຕ້ລາວຈຳກັດ ຕໍ່ຄະນະກຳມະການປົກຄອງແຂວງໂດຍໄວ.